ໂດຍ ສະບາຍດີ ສະບາຍດີ ໂດຍ ມື້ນີ້ກໍພາ FC ມາຫາສາວໂສດອີກຄືເກົ່າເນາະທຸກຄົນ ຍັງເປັນສາວໂສດໜ້າໃໝ່. ກ່ອນອື່ນຂໍອະນຸຍາດຖາມຊື່. ຊື່ແລັດ. ຊື່ສາວແລັດ. ແມ່ນ. ອາຍຸຈັກປີແລ້ວ? 28 ປີ. 28 ປີ. ຜ່ານມານີ້ເຄີຍແຕ່ງງານແລ້ວບໍ່? ເຄີຍຄັບ. ເຄີຍແລ້ວ. ເລີກກັນໄປ ຫຼືວ່າຕາຍຈາກກັນ? ເລີກກັນໄປ. ໂອ້ ເລີກໄດ້ຈັກປີແລ້ວ ຄ່າເລີກກັນມາ? ມັນ 2-3 ປີແລ້ວ. 2-3 ປີແລ້ວເນາະ. ມີລູກນຳກັນບໍ່? ແມ່ນ. ຈັກຄົນ? ສອງຄົນ. ຈັກປີແລ້ວເພິ່ນຕອນ? ຄົນນັ້ນ ອັນຜູ້ໃຫຍ່ຫາ 8 ປີປາຍ ຄົນນ້ອຍ 2 ປີປາຍ. ເປັນແນວໃດຄືເລີກກັນ ແບບເພິ່ນມີໃໝ່ບໍ່ ຫຼືວ່າແນວໃດ? ມັນຕ່າງຄົນຕ່າງບໍ່ເຂົ້າໃຈກັນ ແລ້ວກໍແຍກທາງກັນ. ຕ່າງຄົນຕ່າງຫັນຫຼັງໃຫ້ກັນເນາະ. ບໍ່ໄດ້ມີແບບວ່າລົງໄມ້ລົງມືກັນບໍ່? ຕົບຕີກັນບໍ່ມີ? ມັນກໍມີ. ຕະຫຼອດທີ່ເອົາກັນນີ້ແມ່ນຢູ່ນຳກັນຕະຫຼອດບໍ່ ຫຼືວ່າໄປຫາເງິນຝັ່ງໄທແຍກກັນ? ແບບວ່າທາງນີ້ກໍ ຜົວກັບເມຍເຈົ້າ ໄປຂາຍເຄື່ອງຢູ່ຕະຫຼາດ. ທາງຜົວເປັນທະຫານ. ເພິ່ນຢູ່ບ້ານແຫຼະເນາະ. ແມ່ນ. ຢູ່ບ້ານໄປການເພິ່ນ. ຄືຄລິບເພິ່ນເວົ້າບໍ່ເນາະ ທະຫານນີ້ຫຼາຍໃຈເດ້ ເພາະວ່າ ກໍເລີຍບໍ່ເຂົ້າໃຈກັນເນາະ. ທາງເຈົ້ານີ້ເປັນແມ່ຄ້າບໍ່? ແມ່ນ. ຂາຍຜັກ ຫຼືຂາຍຫຍັງ? ເສື້ອຜ້າ. ຂາຍຜັກ. ຊຸມື້ນີ້ກໍຍັງໄປຂາຍຄືເກົ່າ? ຂາຍຄືເກົ່າ. ປູກເອງບໍ່ ຫຼືຫາຊື້ໝູ່ຕໍ່? ແບບໄປຫາຊື້ນຳໝູ່ ບາງເທື່ອກໍເຂົາມາສົ່ງປາມ້ຽນ ຂາຍໄດ້ກໍເອົາໃຫ້ເຂົາ. ເພາະວ່າເຮົາເຄີຍຂາຍຕະຫຼອດ ແລ້ວເຂົາເອົາມາປະໄວ້ໃຫ້ຂາຍເນາະ. ແມ່ນ. ຄືໄປຂາຍນີ້ ໄປຂາຍແຕ່ຕອນເຊົ້າບໍ່ ຫຼືທັງຕອນເຊົ້າຕອນແລງ ຫຼືໝົດມື້ເລີຍ? ໄປຂາຍແຕ່ຊ່ວງເຊົ້າ. ໄປຂາຍຕະຫຼາດເຊົ້າແລ້ວມາແລ້ວ ແລ້ວເລີຍ ມື້ອື່ນອີກບາດ. ແມ່ນ. ຂໍໂທດເດີທີ່ຖາມ ມື້ໜຶ່ງນີ້ໄດ້ກຳໄລຫຼາຍເຕີບຢູ່ບໍ່? ບໍ່. ປະມານຈັກຮ້ອຍບາດ ຄັນເປັນເງິນບາດ? ປະມານແສນປາຍ ຫຼືວ່າຢ່າງນັ້ນ ສົມມຸດວ່າມັນອີງຕາມເນາະ ໄດ້ຜັກໜ້ອຍບໍ່ ຫຼືຜັກຫຼາຍ ແບບຊ່ວງນີ້ກໍມັນບໍ່ເປັນລາຄານີ້. ຜັກຫຼາຍເນາະ 70-80 ພັນ ຫຼືວ່າແສນ ຫຼື 150,000 ໄປໝ່ອງນີ້ສູງສຸດ. ຢ່າງໄດ້ຫຼາຍກໍປະມານ 250 ບາດຕໍ່ວັນເນາະ. ເຮົາກໍເອົາມາລ້ຽງລູກລ້ຽງເຕົ້າ. ເຈົ້າເປັນລູກຜູ້ທີເທົ່າໃດທາງເຈົ້າເອງ? ຜູ້ກົກເລີຍ. ລູກກົກເລີຍ. ມີນ້ອງຈັກຄົນບັດນີ້? ມີນ້ອງຄົນໜຶ່ງ. ໄປຫາເງິນບໍ່ ຫຼືຢູ່ເຮືອນນຳກັນ? ອັນເພິ່ນສ້າງຄອບຄົວໄປຫາເງິນຢູ່ຝັ່ງໄທ. ສະແດງວ່າຍັງແຕ່ເຈົ້າກັບລູກຢູ່ນຳພໍ່ແມ່. ແມ່ນ. ພໍ່ແມ່ກໍຍັງເບິດບໍ່? ເພິ່ນແຍກທາງກັນຕັ້ງແຕ່ຍັງນ້ອຍ. ເຈົ້າຢູ່ນຳແມ່ບໍ່ ຫຼືຢູ່ນຳພໍ່ເຈົ້າ? ຢູ່ນຳພໍ່. ອັນຜູ້ເຖົ້າໆນີ້ແມ່ນຍ່າ? ແມ່ນ ຍ່າ. ພໍ່ບໍ່ໄດ້ສ້າງຄອບຄົວໃໝ່ບໍ່? ສ້າງແລ້ວ. ມາຢູ່ເຮືອນນຳກັນນີ້? ບໍ່ ເພິ່ນໄປອັນທຳງານຢູ່ຝັ່ງໄທ. ຍັງແຕ່ເຈົ້າຢູ່ກັບຍ່າກັບລູກນ້ອຍເຈົ້າ. ແມ່ນ. ກະສອງ ສີ່ຄົນເນາະ ສີ່ຄົນ ທັງແມ່ເຖົ້າທັງຍ່າ. ຄືອອກມາຖ່າຍຄລິບມື້ນີ້ນີ້ ມີຈຸດປະສົງແນວໃດ? ຢາກເປີດໃຈບໍ່ ຫຼືວ່າແນວໃດ? ແມ່ນ. ຢາກເປີດໃຈຫາສາມີບໍ່ ຫຼືວ່າຫາຄົນຄຸຍຊື່ໆ? ກໍຖ້າສົມມຸດວ່າມີອັນຄົນຄຸຍກ່ອນກໍຄ່ອຍວ່າກັນນຳຫຼັງ. ທຳອິດກໍຄຸຍກ່ອນແຫຼະເນາະ ເຂົ້າມາແລ້ວຊິເອົາໂປະໂລດນີ້ກໍເປັນໄປບໍ່ໄດ້ເນາະ. ຄຸຍນີ້ ກະວ່າຊິຄຸຍດົນເຕີບບໍ່ ຈັ່ງຊິແຕ່ງກັນ ຈັ່ງຊິເອົາກັນ? ກະ ຖ້າໃນໃຈນີ້ນະ ຄິດເບິ່ງວ່າຈັກເດືອນກະວ່າ? ກໍອີງຕາມລົມກັນກ່ອນຫັ້ນນະ ເພາະວ່າຖ້າສົມມຸດວ່າເວົ້າເຂົ້າໃຈກັນ ເຈົ້າບໍ່ຕິຂ້ອຍ ຂ້ອຍກໍບໍ່ຕິເຈົ້າ ອີ່ຫຍັງແບບນີ້. ທຳໃນສິ່ງທີ່ເຮົາເປັນໄດ້ ກໍໂອເຄໄວ້. ແມ່ນ. ຂຶ້ນຢູ່ກັບສອງຝ່າຍຄຸຍກັນນະເນາະ. ແມ່ນ. ທາງເຈົ້ານີ້ພ້ອມສະຫຼະໂສດຢູ່ບໍ່ຕອນນີ້? ກໍພ້ອມ. ຖືວ່າແມ່ນເປີດໃຈຫາຜົວເນາະ ພາສາບ້ານເຮົາ ພ້ອມສະຫຼະໂສດ 100% ແລ້ວ. ນັ້ນ ແລະມັກໜຸ່ມທາງໃດເປັນພິເສດບາດ? ຂ້ອຍກັບເຈົ້າກໍຊິປານໆກັນເດີ ເວົ້າກະເກະກະເກະຄືກັນເດີ ຂ້ອຍນີ້ກໍ ໃດກໍໄດ້ຫັ້ນນະ ລາວ ໄທ ຫຼືວ່າຕ່າງປະເທດ ໄດ້ເບິດເນາະ. ອາຍຸເດ້ຊະ ອາຍຸຂອງເພິ່ນຫັ້ນນະ ສ່ວນຫຼາຍຢາກໄດ້ລຸ້ນອ້າຍກວ່າ ຢາກໄດ້ລຸ້ນອ້າຍກວ່າ ແລ້ວກໍເປັນຜູ້ໃຫຍ່ກວ່າ. ເຈົ້ານີ້ 28 ແລ້ວເນາະ ຕ້ອງຢາກໄດ້ກວ່າເຈົ້າ. ເອົາ 28 ຂຶ້ນໄປຫາເທົ່າໃດບາດ? 50-60 ບໍ່? ໝ່ອງນັ້ນແຫຼະ. ໂດຍ ເຈົ້າຊິບໍ່ຕິວ່າເພິ່ນມີອາຍຸຫຼາຍບໍ່? ບໍ່. ຖ້າວ່າເພິ່ນເປັນພໍ່ຮ້າງນາງໝ້າຍເດ້ ເຈົ້າຮັບໄດ້ບໍ່? ຮັບໄດ້ ເພາະວ່າກໍເປັນແມ່ຮ້າງຄືກັນເນາະ. ແມ່ນ. ຂໍພຽງເພິ່ນຍອມຮັບໃນຕົວເຈົ້າໄດ້ນະເນາະ. ແມ່ນ. ຖ້າສົມມຸດວ່າເອົາກັນແລ້ວນີ້ເນາະ ເຈົ້າພ້ອມທີ່ຈະໄປຢູ່ເຮືອນເພິ່ນບໍ່ ຫຼືວ່າຕ້ອງຢູ່ເຮືອນຕົວເອງພີ້? ແບບສ່ວນຫຼາຍໃນໃຈກໍຢາກຢູ່ເຮືອນຕົວເອງ. ແຕ່ວ່າຕ່າງຄົນແບບວ່າ ທາງນັ້ນກໍຍາກ ທາງນີ້ກໍຍາກ ອີ່ຫຍັງແບບນີ້ກໍໄປມາຫາສູ່ກັນກໍໄດ້. ໄປພຸ້ນແດ່ມາພີ້ແດ່ເນາະ. ແມ່ນ. ຖ້າວ່າເວົ້າຄືຖືກກັນແລ້ວ ກະໄວ້ເນື້ອເຊື່ອໃຈແລ້ວ ກໍຢູ່ນຳເພິ່ນໄດ້ບໍ່? ເພິ່ນເຮັດໃຫ້ໄວ້ເນື້ອເຊື່ອໃຈຫັ້ນນະ. ແມ່ນ. ຢູ່ໄດ້ເນາະ. ແມ່ນ ແຕ່ຕ້ອງໄປຕ້ອງມາຫັ້ນນະ ເພາະວ່າທາງນີ້ກໍບໍ່ມີຄົນ. ມາເຈາະພີ້ແດ່ ເມືອພຸ້ນແດ່. ຕັ້ງແຕ່ເລີກກັນໄປນີ້ກໍຍັງບໍ່ໄດ້ເອົາອີກເລີຍບໍ່ເຈົ້າ? ບໍ່. ໜຸ່ມໆແຖວບ້ານນີ້ກໍບໍ່ລົມອີກເຈົ້າ? ມັນບໍ່ມີຮອດຜູ້ລົມ. ມັນເປັນແນວໃດ? ທາງເຈົ້າບໍ່ເປີດໃຈບໍ່ ຫຼືວ່າແນວໃດ? ບໍ່ແມ່ນບໍ່ເປີດໃຈ ແບບບໍ່ງາມ ມັນບໍ່ງາມສຳລັບເຂົາແລ້ວວ່າ ຄົນຂີ້ຮ້າຍເກີນນີ້ເດ້. ມາບູລີຕົວເອງແລ້ວວ່ານີ້ເຈົ້າ. ແທ້. ສົງໄສຢ້ານຍັງບໍ່ເປີດໃຈໃຫ້ເຂົາເນາະ. ທາງເຈົ້າເອງກໍມັກໄປຫຼິ້ນໄປທ່ຽວກາງຄ່ຳກາງຄືນຢູ່ບໍ່? ໄປບໍ່ໄດ້ເນາະ. ແມ່ນ. ນອກຈາກມີງານບໍ່ ສັງສັນ ອັນແບບວ່າເປັນງານດອງ ຫຼືງານຫັ້ນນີ້ ງານກິນຫຼອກກິນລ້ຽງບໍ່ ເພິ່ນຮອດກໍໄດ້ໄປ. ເພາະວ່າອັນນີ້ມັນເປັນວຽກບ້ານການເມືອງເນາະ. ແມ່ນ. ທີ່ເພິ່ນທີ່ໂຕ. ຖ້າວ່າໄປຊຸມແຊວແບບຕາມພາສາໄວລຸ້ນອີ່ຫຍັງ ປາຕົງປາຕີ້ນີ້ບໍ່ໄດ້ໄປ ບໍ່ມີແລ້ວເນາະ. ກາຍໄວມາແລ້ວ. ອີກຢ່າງເຮົາກໍມີພາລະຕ້ອງເບິ່ງແຍງດູແລເນາະ. ທຸກວັນນີ້ໃຜເປັນຄົນຫາເງິນໃຫ້ໃຊ້ພາຍໃນຄອບຄົວຊານ ມີແຕ່ເຈົ້ານີ້ບໍ່? ແມ່ນ ມີແຕ່ຫາເອງ. ເຈົ້ານີ້ເປັນເສົາຫຼັກຂອງຄອບຄົວເລີຍ ນັບແຕ່ເກືອປາແດກແປ້ງນົວແມ່ນຂຶ້ນກັບເຈົ້າເບິດເນາະ. ແມ່ນ. ໂອ້ ຖືວ່າເກັ່ງເດ້ ເຈົ້າສູ້ຊົນຊີວິດໃຫ້ມາຊ່ຳນີ້. ລູກເຂົ້າໂຮງຮຽນແລ້ວບໍ່? ເຂົ້າແລ້ວ. ສົ່ງລູກຮຽນອີກ ທັງສອງຄົນເລີຍ. ແມ່ນ. ອໍ ຍອມເຈົ້າແລ້ວ. ບໍ່ຈັກເພິ່ນເກັບນຳບ້ານນຳເມືອງເອງເນາະ ຊື້ສົ້ງຊື້ເສື້ອໃຫ້ລູກໃຫ້ເຕົ້າເອງ. ທາງເຈົ້າເອງນີ້ເຂົ້າໂຮງຮຽນຢູ່ບໍ່ຕະກີ້? ເຂົ້າ. ສະແດງວ່າບໍ່ມີບັນຫາເນາະ ກ່ຽວກັບການຕອບ FC ເວລາເພິ່ນແຊັດມານະ. ແມ່ນ. ຮອດ ມ. ໃດ? ຮອດ ປ. ໃດ? ມ.5. ຮອດ ມ.5. ອອກບາດນະ. ແມ່ນ. ເປັນຫຍັງຄືອອກ? ບໍ່ມີເງິນຮຽນຕໍ່. ໂອ້ ຢ້ານວ່າຕິດຜູ້ບ່າວ. ບໍ່ມີຮອດຜູ້ບ່າວ. ຕິດຜູ້ບ່າວແລ້ວອອກໂຮງຮຽນ ຢ້ານວ່າເສດຖະກິດເນາະ. ແມ່ນ. ຍ້ອນເສດຖະກິດກໍເລີຍອອກໂຮງຮຽນ. ອອກໂຮງຮຽນໄດ້ໄປໄທຢູ່ບໍ່ເຈົ້າ? ເຄີຍໄປໄທຢູ່ບໍ່? ບໍ່ເຄີຍ. ຕັ້ງແຕ່ເກີດມາຍັງບໍ່ເຄີຍໄປທຳງານປະເທດໄທບໍ່? ບໍ່. ມີແຕ່ຫາເງິນພໍໆແປະໆແຖວບ້ານແຖວເມືອງເທົ່ານີ້. ງານໂຮງຈັກໂຮງງານແຖວໃນເມືອງສະຫວັນ ແລ້ວກໍເຊໂນນີ້ບໍ່ໄດ້ໄປບໍ່? ແບບເຄີຍໄປສະໝັກແລ້ວແບບ ເວົ້າງ່າຍກໍແພ້ແອຫັ້ນນະ. ແບບຄືແບບວ່າຄ້າຂາຍອີ່ຫຍັງແບບຕາມທ້ອງຕະຫຼາດນີ້ໄດ້. ວິນຫົວ. ແມ່ນ ເຄີຍເຂົ້າໄປເທື່ອໜຶ່ງແລ້ວແບບວ່າ ເວົ້າງ່າຍກໍມັນແບບມັນມີແຕ່ແບບຮ້າງອີ່ຫຍັງແບບນີ້ ແລ້ວກໍເປັນວິນ ແລ້ວກໍສະຫຼົບໄປເລີຍອີ່ຫຍັງແບບ ໂອ້ ມັນກໍຊິບໍ່ໄດ້ສະໜຸກນຳໝູ່ແລ້ວ. ມັນນອກເດ້. ເພິ່ນຊິໄດ້ແຕ່ຕາກແດດຕາກລົມຢູ່ນີ້ແລ້ວ. ໂອ້ຍເນາະ ຄືວ່າແຫຼະ ທາດບໍ່ຫຼັບເນາະ ມັນເປັນເຊິ່ງລຶ້ງເຊິ່ງດິ້ງ ວັນໃດວັນໜຶ່ງເດ້ ເປັນຄືສະໝອງຄອນສະໝອງຫຍັງ. ທາງເຈົ້າເອງນີ້ ມັກຜູ້ຊາຍນິໄສແບບໃດ ກະວ່າໃນໃຈ ຖ້າຊິແຕ່ງງານອີກສັກຄັ້ງ? ກໍຢາກໄດ້ຜູ້ຊາຍນິໄສດີຫຍັງແບບນີ້. ເປັນຜູ້ໃຫຍ່. ແມ່ນ ເຂົາເປັນຜູ້ໃຫຍ່ກວ່າ. ແບບເພິ່ນກິນເຫຼົ້າ ສູບຢານີ້ເດ້ ຮັບໄດ້ບໍ່? ບໍ່. ຮັບບໍ່ໄດ້. ແມ່ນ. ເປັນແນວໃດ ຕັ້ງບໍ່ມັກເລີຍ? ແບບບໍ່ມັກອີ່ຫຍັງ ນອກຈາກວ່າມີງານບໍ່ ຫຼືອີ່ຫຍັງ ແບບໄປຫາໝູ່ຫາຄູ່ນີ້ກໍໄດ້ ບໍ່ເປັນຫຍັງ. ບໍ່ແມ່ນວ່າບໍ່ໃຫ້ກິນເລີຍ ແບບໄປກິນຄູ່ມື້ບໍ່ ອີ່ຫຍັງແບບວ່າແບບນີ້ ບໍ່ມັກ. ໃຫ້ກິນເປັນວຽກເປັນງານຈັ່ງກິນໄດ້ເນາະ. ກິນຊຸມື້ຊຸມື້ເລີຍນີ້ກໍບໍ່ໄດ້ເນາະ. ກໍເພິ່ນກໍໂຍະຍານຢູ່ທຸກຄົນເດ້ ບໍ່ແມ່ນວ່າບໍ່ໃຫ້ກິນອີ່ຫຼີ. ຜູ້ບາງຄົນວ່າ ອີ່ຫຍັງກໍໃຫ້ເລີກເຫຼົ້າເນາະ ປະເມຍດີກວ່າ ໃຫ້ເລີກເຫຼົ້າ ປະເມຍດີກວ່າ ວ່າ ໂອ້ຍເນາະ ຄືວ່າລະມັກບໍ່ຄືກັນ. ແລະ ອັນຖາມວ່າເພິ່ນເປັນກຳມະກອນແບກຫາມສາມລໍ້ ຫຼືວ່າເພິ່ນເປັນພະນັກງານທະຫານຕຳຫຼວດແບບຊີ້ ແບບໃດກໍໄດ້ບໍ່? ຫຼືວ່າຂ້ອຍຕ້ອງມັກແບບນີ້ ແບບນີ້ຢ່າງດຽວຊີ້? ບໍ່ ແບບອີງຕາມຫັ້ນນະ ເພາະວ່າເຮົາກໍບໍ່ໄດ້ເປັນຄົນມີຫຍັງແບບນີ້. ຂໍພຽງແຕ່ແບບວ່າຮູ້ຈັກພາກັນທຳມາຫາກິນຊ່ອຍກັນ. ຮູ້ຈັກສ້າງ ຮູ້ຈັກສາແລ້ວແມ່ນໂອເຄ. ແມ່ນ. ຖືວ່າຊິເປັນປະຊາຊົນອີ່ຫຍັງທຳມະດາກໍເອົາເນາະ. ຄ່າດອງໄດ້ແພງບໍ່? ບໍ່ແພງ. ຮອດບໍ່ແສນບາດ? ບໍ່ຮອດ. ບໍ່ຮອດເນາະ. ບໍ່ກ້າເວົ້າປານນັ້ນເນາະ. ແຖວບ້ານເຮົານີ້ຢ່າງແພງສຸດນີ້ປະມານເທົ່າໃດ? ແພງສຸດ ຄັນຄືແບບວ່າ ເວົ້າເປັນເງິນກີບເຮົາກໍໄດ້. ເປັນເງິນກີບເຮົາ ຄັນແພງສຸດກໍ 50 ລ້ານ. 50 ລ້ານນີ້ກໍປະມານ 70,000 ບາດທຸກຄົນນະ. ແລ້ວກໍມີງົວເນາະ ງົວໜຶ່ງໂຕ ຄຳ 1 ບາດເນາະ. ບາງຄົນກໍ 2 ບາດ. ງົວສອງໂຕ ງົວເປັນງົວຕາຍ ເພາະວ່າມັນຕ້ອງແບບ ມີຄາດໄວ້ນະເນາະ. ແມ່ນໆ ຄືແບບຕາມຮີດເພິ່ນ. ງົວສອງໂຕກິນໂຕໜຶ່ງ ຄາດໄວ້ໂຕໜຶ່ງ. ຄຳກໍຜູ້ບາງຄົນກໍ 2 ບາດເນາະ. ແມ່ນ. ຄາດໄວ້ບາດໜຶ່ງກໍມີ. ຜູ້ບາງຄົນກໍຍື່ນເບິດເນາະ ແລ້ວແຕ່. ແລ້ວຢາກຈັດງານແບບຍິ່ງໃຫຍ່ບໍ່ ຖ້າແຕ່ງດອງອີກບາດ ຫຼືເອົາແບບທຳມະດາແຕ່ອົບອຸ່ນ? ມັນອີງຕາມຫັ້ນນະ ຄັນຖ້າສົມມຸດມີກໍຢາກຈັດຢູ່. ຄັ້ງທີ່ແລ້ວນີ້ໄດ້ຈັດບໍ່? ບໍ່ໄດ້ຈັດ. ສະແດງວ່າຍັງບໍ່ໄດ້ເຄີຍເຂົ້າພິທີແຕ່ງງານຈັກເທື່ອ. ອໍ ຢູ່ນຳກັນກ່ອນໄຫວ້ຂໍແລ້ວບໍ່? ແມ່ນ. ແຕ່ຍັງບໍ່ທັນໄດ້ແຕ່ງເນາະ. ຝາກເຖິງໜຸ່ມໆເນາະ ທີ່ຊິມາດາມໃຈນ້ອງເພິ່ນ ທຸກຄົນເດ້. ຕອນນີ້ກໍເປັນເສົາຫຼັກຂອງຄອບຄົວ. ເຫງົາບໍ່ແຕ່ລະມື້? ທຳມະດາຫັ້ນນະ ເພາະວ່າເຄີຍຢູ່ມາແລ້ວ. ລຶ້ງແລ້ວເນາະ. ຕ່າງແຕ່ວ່າຢູ່ມາປີນີ້ແຫຼະ ພ້ອມທີ່ຈະສ້າງຄອບຄົວໃໝ່ແລ້ວເນາະ. ຖ້າວ່າ FC ເພິ່ນຢາກມາຫຼິ້ນມາຫົວຮອດເຮືອນຮອດຊານນີ້ມາໄດ້ບໍ່? ມາໄດ້ເນາະ ຍິນດີຕ້ອນຮັບ. ຖ້າວ່າເພິ່ນນັດໃຫ້ໄປຫາຫຼິ້ນຫາຫົວຢູ່ແຖວມຸກດາຫານເດ້ ໄປໄດ້ບໍ່ລະ? ໄປໄດ້. ໄປໄດ້ເນາະ ເຮັດບັດຂາວໄປໄດ້ເນາະ. ແມ່ນ. ເພາະວ່າຍັງບໍ່ມີບັດສະປອດ ຫຼືມີແລ້ວບໍ່? ບໍ່ມີ. ແຕ່ລະປີນີ້ໃຜພາເຮັດໄຮ່ເຮັດນາ? ອັນນັ້ນແບບໃຫ້ອັນພີ່ນ້ອງໃນບ້ານນີ້ແຫຼະເຮັດ. ເຈົ້າກໍເຮັດບໍ່ ຫຼືວ່າໃຫ້ເພິ່ນເຮັດໄປເລີຍ? ມີແຕ່ໃຫ້ເພິ່ນເຮັດໄປເລີຍ ມອບ. ເອົາເຂົ້ານຳເພິ່ນ. ແມ່ນ. ກຸ້ມກິນຢູ່ບໍ່ແຕ່ລະປີ? ບໍ່ກຸ້ມ ຕ້ອງໄດ້ຊື້ ຮອດຍາມນີ້ກໍໄດ້ຊື້ແລ້ວ. ປ້າ ສະແດງວ່າເຈົ້າຕ້ອງເກັ່ງອີ່ຫຼີ ຂ້ອຍຍອມແລ້ວຂ້ອຍ. ຫາເງິນຊື້ເຂົ້າແດ່ເນາະ ຊື້ເຂົ້າແດ່ ອົດເອົາແຫຼະ ເປັນ ສະແດງວ່າເຈົ້າຫາເງິນເກັ່ງເດ້ນີ້ນະ ເກັ່ງກວ່າຮອດຂ້ອຍອີກເດ້. ວ່ານັ້ນເນາະ ບາງເທື່ອກໍຫາບໍ່ທ່ວງບໍ່ທັນ ກໍຢືມນຳພີ່ນຳນ້ອງກ່ອນ. ເອີ ສູ້ໄປນະເນາະ. ແມ່ນ ເອີ ຫາເຊົ້າກິນຄ່ຳ ລາງເທື່ອກໍຫາຄ່ຳກິນຄ່ຳເລີຍ. ເອີ ວ່າຢອກວ່າຫົວສູ່ຄົນໃດໃຫ້ນ້ອງເພິ່ນຫົວເນາະ ເພິ່ນກໍເປັນຄົນຍິ້ມຍາກ. ເຈົ້ານີ້ເວລາງອນມີຢູ່ບໍ່? ເວລາງອນກະ ມີ ມີ. ເຮັດແບບໃດງອນ? ຮ້າຍໂວກເວກບໍ່? ຮ້າຍ ແລ້ວກໍຊິໄປເກັບມ້ຽນຄົນດຽວ ຍ່າງໜີຫັ້ນນະ. ເອີ ເພາະວ່າຖ້າສົມມຸດວ່າ ຄັນ ຖ້າຍັງ ຄັນຖຽງກັນ ຖຽງອັນນັ້ນໃສ່ກັນຕໍ່ໜ້າ ອັນນັ້ນຢ້ານເຂົາຕີ. ເອີ ກໍເລີຍທັງເວົ້າທັງຍ່າງໜີ. ແມ່ນ. ຍັງແພງຕົວເອງຢູ່ເນາະ ທັງເວົ້າທັງຍ່າງພົບໄປເລີຍ. ເອີ ໃຈເຢັນແລ້ວມາໃໝ່ບາດນີ້. ໃຈເຢັນແລ້ວກະບໍ່ເວົ້າຫັ້ນນະເນາະ. ເອີ ເຮັດຈັ່ງບໍ່ເວົ້າກ່ອນ ເພາະວ່າ ຍັງຢາກຮ້າຍເດ້. ເກັບມ້ຽນໃນໃຈຕົວເອງ. ຖ້າຊິເວົ້າຫຼາຍເກີນໄປກໍຢ້ານເຂົາຕີ. ມື້ນີ້ບໍ່ໄດ້ໄປບໍ່ຕະຫຼາດ ຫຼືມາແລ້ວ? ມາແລ້ວ. ແຕ່ເດິກບໍ່ໄປຕະຫຼາດ? ແມ່ນ 3 ໂມງ. 3 ໂມງພຸ້ນ. ກຽມເຄື່ອງ ແລ້ວກະໜຶ້ງເຂົ້າ ລ້າງຖ້ວຍຫຍັງ ບວກໄປຫຍັງ. ສະແດງກ່ອນໄປຕະຫຼາດນີ້ແມ່ນໄດ້ແຕ່ງໄວ້ໃຫ້ລູກກັບຍາຍຮຽບຮ້ອຍ. ອໍ ເຮົາກໍຈະເກັບໄວ້ຂາຍຜັກຢ່າງສະບາຍໃຈບາດນີ້. ຂີ່ມໍເຕີໄຊໄປ. ແມ່ນ. ມີໝູ່ໄປຢູ່ບໍ່ ຫຼືໄປຄົນດຽວ? ໄປຄົນດຽວ. ທາງເຈົ້າເອງນີ້ມີຊ່ອງທາງຕິດຕໍ່ຢູ່ບໍ່? ມີ. ມີທາງໃດແດ່? ທາງລາຍ ທາງເຟສ. ມີທາງລາຍ ແລ້ວກໍທາງເຟສບຸກເນາະ. ໂດຍ ຖ້າວ່າ FC ທ່ານໃດຢາກໄດ້ລາຍ ແລ້ວກໍເຟສບຸກຂອງເພິ່ນກໍທັກມາເອົາໄດ້ເດີທຸກຄົນເດີ. ດຽວແມ່ສົມຫວັງຊິຂໍເມືອໄວ້ໃຫ້. ມີຫຍັງຢາກຝາກເຖິງໜຸ່ມໆຕື່ມອີກຢູ່ບໍ່? ຈັກຊິວ່າແນວໃດເນາະ ບໍ່ຮູ້ແນວຊິວ່າ. ມີແຕ່ວ່າຢາກໄດ້ແຕ່ຄົນເປັນຜູ້ນຳໃຈດີ. ເອີ ລືມຖາມໄປ ຖ້າວ່າຊິມີສາມີໃໝ່ນີ້ ລູກບໍ່ວ່າແນວໃດບໍ່? ບໍ່. ເຄີຍຖາມເພິ່ນຢູ່ບໍ່? ເຄີຍຖາມ. ເອີ ມັນອີງຕາມຫັ້ນນະ ສົມມຸດວ່າຖ້າມີ ມັນຂຶ້ນກັບຜູ້ຊິມາຮັບຄອບຄົວເຮົາໄດ້ ສິ່ງທີ່ເຮົາເປັນໄດ້. ຈະເວົ້າກັບເຂົາແບບໃດ ຈະອັນນັ້ນກັບເຂົາແບບໃດ ເຂົາກໍນັບຖື. ອັນລູກເຮົານັ້ນຕິ? ແມ່ນ ເຂົາບໍ່ໄດ້ຍາກຢູ່ແລ້ວ. ເອີ ຖືວ່າບໍ່ມີບັນຫາເນາະ. ໂດຍ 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 ກໍໂອເຄຊະທຸກຄົນເອີຍ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ເທົ່ານີ້ກ່ອນ ໃຫ້ເພິ່ນໄປພັກຜ່ອນກ່ອນເນາະ ເພິ່ນຕື່ນໄປຕະຫຼາດແຕ່ເຊົ້າ ມາແລ້ວໄປໃຫ້ນັ່ງຕໍ່ອີກ ມຶນຕີນມຶນມືເບິດແລ້ວ. ໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ ສະບາຍດີ. ໂດຍ.